ປິນ ຈະເປີດບໍລິການຕົ້ນເດືອນຕຸລາ 2025 ການເຮັດບັດປະຈຳຕົວດິຈິຕອນ. ວັນທີ 28 ສິງຫາ 2025 ພົນ ຈວ ແກ່ນຈັນ ພົມມະຈັກ ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງ ປກສ ໃຫ້ສຳພາດຕໍ່ສື່ມວນຊົນ ປກສ ກ່ຽວກັບການອອກບັດປະຈຳຕົວດິຈິຕອນໃນປັດຈຸບັນ. ທ່ານໃຫ້ຮູ້ວ່າ ບັດປະຈຳຕົວພົນລະເມືອງລາວດິຈິຕອນ ແມ່ນເອກະສານຢັ້ງຢືນຕົວຕົນຂອງພົນລະເມືອງລາວ ນັບແຕ່ມື້ເກີດຈົນເສຍຊີວິດ ດ້ວຍລະບົບເອເລັກໂຕນິກທີ່ຖືກຕ້ອງຕາມກົດໝາຍ ແລະ ລະບຽບການຂອງ ສປປ ລາວ. ບັດດັ່ງກ່າວບໍ່ພຽງແຕ່ເປັນຂໍ້ມູນພື້ນຖານໃຫ້ແກ່ພົນລະເມືອງ, ແຕ່ຍັງມີບົດບາດສຳຄັນໃນການຍົກສູງຄຸນນະພາບໃນການຄຸ້ມຄອງລັດຕໍ່ພົນລະເມືອງ ຕາມທິດຫັນເປັນທັນສະໄໝ ແລະ ເປັນຂໍ້ມູນສຳຄັນໃນການສ້າງລັດຖະບານດິຈິຕອນ ກ່ອນກ້າວເຂົ້າສູ່ເສດຖະກິດດິຈິຕອນ ແລະ ສັງຄົມດິຈິຕອນ. ບັດປະຈຳຕົວດິຈິຕອນມີຄຸນສົມບັດພິເສດແຕກຕ່າງຈາກບັດເກົ່າ ທາງດ້ານໂຄງສ້າງ, ການອອກແບບກະທັດຮັດ, ເບົາ, ສີສັນສວຍງາມ ແລະ ບໍ່ປ່ຽນສີ, ທັນສະໄໝ ແລະ ມາດຕະຖານຂອງ ISO 7810, ISO 7816, ISO 14433 ແລະ ICAO 9303. ຈຸດພິເສດທີສອງແມ່ນ ມີລະບົບຄວາມປອດໄພສູງ ເຊັ່ນ ຝັງຊິບປະຫວັດບຸກຄົນ, ລາຍນິ້ວມື, ໃບໜ້າ, ເຍື່ອຫຸ້ມຕາ, ມີລະຫັດ QR ໂຄດ, ບາໂຄດ. ອາຍຸການການນຳໃຊ້ບັດປະຈຳຕົວພົນລະເມືອງລາວດິຈິຕອນ ແມ່ນອີງຕາມອາຍຸຂອງພົນລະເມືອງ, ໄດ້ແບ່ງອອກເປັນສອງໄລຍະຄື ໄລຍະທີໜຶ່ງ ເລີ່ມແຕ່ມື້ເກີດຮອດ 15 ປີ, ໄດ້ແບ່ງອອກເປັນສອງໄລຍະຄື ໄລຍະທີໜຶ່ງ ສາມາດອອກບັດປະຈຳຕົວໄດ້ ເລີ່ມແຕ່ມື້ເກີດຮອດອາຍຸ 6 ປີ ແລະ ໄລຍະທີສອງ ແມ່ນເລີ່ມແຕ່ 6 ປີຮອດ 15 ປີ. ໄລຍະທີສອງ ແມ່ນເລີ່ມແຕ່ 15 ປີຂຶ້ນໄປ. ໃນການອອກບັດປະຈຳຕົວເບື້ອງຕົ້ນ ຈະອອກໃຫ້ຮອດ 10 ປີ, ອອກເທື່ອທີສອງແມ່ນ 20 ປີ, ອອກເທື່ອທີສາມແມ່ນ 20 ປີ. ຖ້າພົນລະເມືອງລາວມີອາຍຸຮອດ 60 ປີຂຶ້ນໄປ, ຈະອອກບັດປະຈຳຕົວດິຈິຕອນໃຫ້ໂດຍບໍ່ມີວັນໝົດອາຍຸ. ພົນລະເມືອງລາວສາມາດເຮັດບັດປະຈຳຕົວດິຈິຕອນຕົນເອງ ໂດຍຜ່ານບັນດາສະຖານທີ່ໄດ້ກຳນົດດັ່ງນີ້: ໜຶ່ງ ຂັ້ນສູນກາງ, ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ສອງ ຂັ້ນແຂວງ, ກອງບັນຊາການປ້ອງກັນຄວາມສະຫງົບແຂວງ. ສາມ ຂັ້ນນະຄອນຫຼວງວຽງຈັນ, ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ. ສີ່ ຂັ້ນເມືອງນະຄອນ, ກອງບັນຊາການປ້ອງກັນຄວາມສະຫງົບເມືອງນະຄອນ. ຖືວ່າພົນລະເມືອງລາວສາມາດອອກໄປເຮັດບັດປະຈຳຕົວດິຈິຕອນໄດ້ທຸກສະຖານທີ່ກຳນົດ ແລະ ສະດວກແກ່ຕົນເອງ ຫຼື ສາມາດຈົດທະບຽນຜ່ານແອັບແລ້ວດີກ່ອນໄປເຮັດບັດປະຈຳຕົວ. ຊຶ່ງປັດຈຸບັນພວກເຮົາກຳລັງກະກຽມຄວາມພ້ອມຮອບດ້ານ ເພື່ອເປີດບໍລິການທົ່ວປະເທດພ້ອມກັນ ຕາມແຜນການໄດ້ກຳນົດແມ່ນຕົ້ນເດືອນຕຸລາ 2025. ປັດຈຸບັນພວກເຮົາໄດ້ເປີດຮັບຂໍ້ມູນພົນລະເມືອງໃນເບື້ອງຕົ້ນຢູ່ກົມຄຸ້ມຄອງພົນລະເມືອງ ແລະ ກໍ່ສ້າງຮາກຖານ, ແຕ່ຖ້າຫາກພົນລະເມືອງມີຄວາມຈຳເປັນຕ້ອງການນຳໃຊ້ບັດດ່ວນ, ກໍສາມາດໄປເຮັດ ຫຼື ຕໍ່ບັດໄດ້ຢູ່ກົມຄຸ້ມຄອງພົນລະເມືອງ ແລະ ກໍ່ສ້າງຮາກຖານ ກະຊວງ ປກສ. ທ່ານກ່າວອີກວ່າ, ກ່ອນໄປຂໍອອກບັດປະຈຳຕົວ, ໃຫ້ພົນລະເມືອງກະກຽມເອກະສານເບື້ອງຕົ້ນແມ່ນ ປຶ້ມສຳມະໂນຄົວ, ບັດປະຈຳຕົວແບບເກົ່າ ຫຼື ບັດສີຂຽວ ຫຼື ກັອບປີ້ພາສະປອດ, ສ່ວນຄ່າບໍລິການອອກບັດແມ່ນ 30,000 ກີບ. ພາບ ແລະ ຂ່າວຈາກໜັງສືພິມຄວາມສະຫງົບ.